ອາຫານບ້ານໆແບບແຊບໆ ເຈີກັນໄດ້ທີ່ນີ້. ສະບາຍດີ, ພົບກັບຂ້າພະເຈົ້າ ຄຸນຊາຍຂາຍຮອຍຍິ້ມ. ພົບກັບຂ້າພະເຈົ້າມື້ນີ້ ໃນຊ່ອງລີຢາພາມ່ວນ ໃນຊ່ວງລີຢາພາເຂົ້າຄົວ. ມື້ນີ້ຂ້າພະເຈົ້າຈະພາມາເຮັດເມນູລາບກົບໃສ່ໜໍ່ສົ້ມ ເຊິ່ງຈະເປັນແນວໃດ ໄປຕິດຕາມຮັບຊົມໄປພ້ອມກັນເລີຍ. ຕອນນີ້ເຮົາໄດ້ຕັ້ງນ້ຳຟົດເປັນທີ່ຮຽບຮ້ອຍແລ້ວເນາະ, ສະນັ້ນເປັນຂັ້ນຕອນໃນການໃສ່ເຄື່ອງປຸງ. ອັນດັບແລກນັ້ນກໍຄືເກືອ ໃສ່ລົງໄປ. ແປ້ງນົວ ຫຼືວ່າຜົງຊູລົດ ໃສ່ຕາມອັດທະຍາໄສເນາະ, ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ໃສ່ສຸລຸ້ຍສຸລ່າຍ ອັນລະລາຍລົ້ນໝົດ. ສີໄຄທຸບ. ເຜັດ ຫັກໃສ່ເນາະ. ລົດຊາດເຜັດມັນຈະໄດ້ອອກໄວ. ສອງໝາກ. ອັນນີ້ຝັງລະເບີດ. ປັງ ໜໍ່ໄມ້ສົ້ມ. ອ້ໍ ຂາດອີກຢ່າງໜຶ່ງ ເຂົ້າໜຽວ. ເຮົາບໍ່ໄດ້ມາເຂົ້າເບືອ ສະນັ້ນເຮົາຈະຕ້ອງເອົາເຂົ້າໜຽວໃສ່, ແຕ່ກ່ອນຈະເອົາໃສ່ຕ້ອງນຽງໃຫ້ມັນໜຽວກ່ອນເນາະ ເພື່ອໃຫ້ລາບຂອງເຮົາມັນມີຄວາມເຂັ້ມຂຸ້ນ. ຮ້ອນ. ຂໍເຕືອນເນາະ ຕ້ອງລ້າງມືກ່ອນໃຫ້ສະອາດເດີ, ລ້າງມືໃຫ້ສະອາດກ່ອນ ແລ້ວຈຶ່ງນຽງເຂົ້າເນາະ, ຄັນບໍ່ຊັ້ນເຂົ້າມັນຊິດຳ. ເນັ້ນວ່າອາຫານທີ່ເຮົາກິນຕ້ອງຮັກສາສຸຂະພາບນຳເນາະ, ບໍ່ແມ່ນວ່າເຮົາເຮັດກິນແລ້ວເຮັດຈັ່ງໃດກໍໄດ້ ບໍ່ແມ່ນເນາະ. ເຮົາເຮັດກິນຈະເຮັດຂາຍກໍຕາມ ຕ້ອງເນັ້ນສຸຂະອະນາໄມເນາະ ໃຫ້ມັນຖືກຕ້ອງ. ໂອ້ຍ ໄຟຕົກ ຄົນເຈັບ. ພະຍາຍາມສຳຜັດເຂົ້າໃຫ້ໜ້ອຍທີ່ສຸດເນາະ ເພາະວ່າປ້ອງກັນເຂົ້າດຳ. ຄັນເຂົ້າດຳນັ້ນໝາຍຄວາມວ່າມັນຖືກຂີ້ໄຄ. ຜັກຫອມ ຫອມບົວໃບ ໂຫລະພາ ແລ້ວກໍຫອມແປ້ນ ຫອມແປ້ນບໍ່ຮູ້ວ່າຝັ່ງໄທເອີ້ນຈັ່ງໃດເນາະ ຫອມແປ້ນແບບນີ້ ໃສ່ແກງໜໍ່. ຊີມອັນນີ້ບໍ່ ຈະໃຫ້ເບິ່ງ. ເປັນແນວເລີ ສີສັນ ໜ້າຕາໜ້າຮັບປະທານບໍ່? ຕົ້ມອີກຈັກໜ່ອຍ ເພື່ອໃຫ້ແນ່ໃຈວ່າກົບສຸກແລ້ວ. ຖ້າ ຖ້າ ແລ້ວກໍຖ້າ. ຮ້ອນ. ຄືຊິສຸກແລ້ວເນາະ. ຈາກນັ້ນກໍນຳຜັກຫອມຂອງເຮົາໃສ່ເນາະ ຫອມປ້ອມ ໂຫລະພາ ຫອມແປ້ນ ແລ້ວກໍຫອມບົວໃບ ໃສ່ລົງໄປ. ປີ້ງກົບສຳເລັດ. ສຳເລັດແລ້ວເນາະ ດຽວໃຫ້ເບິ່ງ ນີ້ເນາະ ລາມກົບ ແບບບ້ານນາຂອງສະໄຕລີຢາເນາະ. ລາມກົບຕ້ອງຊີມກົບ ຄັນບໍ່ຊີມກົບເຂົາບໍ່ເອີ້ນວ່າລາມກົບ. ຂໍອະນຸຍາດຊີມໂຕໜຶ່ງເດີ. ຖ້າຜູ້ໃດກິນກົບແລ້ວບໍ່ມັກຄາຕູນ ເອົາມາໃຫ້ພໍ່ລີຢາກິນເດີ. ຮູ້ຊຶ້ງເຖິງລົດຊາດ. ກໍຖືວ່າສຳເລັດເນາະ. ກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ຂ້າພະເຈົ້ານຳເນາະ ເພື່ອເປັນກຳລັງໃຈເຮັດຄລິບໃໝ່. ພົບກັນໃໝ່ໃນຄລິບໜ້າ. ສຳລັບມື້ນີ້ຕ້ອງຂໍກ່າວຄຳວ່າ ສະບາຍດີ ບາຍບາຍ.